ລະບົບການເງິນໂລກ ແລະ ວິທີເອົາຕົວລອດຈາກເກມການເງິນຂ້າທາດ. EP 6 ເງິນຟຽດແມ່ນຫຍັງ? ເກີດຂຶ້ນເມື່ອໃດ? ເງິນຟຽດ ຫຼື ເງິນຕາ ຫຼື ເງິນທີ່ເຮົາໃຊ້ຢູ່ໃນຍຸກປັດຈຸບັນ ທີ່ອາດຈະເປັນເງິນໃນຮູບແບບຫຼຽນໂລຫະ ຫຼື ໃບເຈ້ຍ ເຊັ່ນ ເງິນກີບ, ເງິນໂດລາ, ເງິນຢູໂຣ, ເງິນຢວນ, ເງິນດົງ, ເງິນບາດ ແລະ ສະກຸນເງິນອື່ນໆຂອງແຕ່ລະປະເທດທົ່ວໂລກ ລ້ວນແລ້ວແຕ່ເອີ້ນວ່າເງິນຟຽດ. ເງິນຟຽດເກີດຂຶ້ນມາໄດ້ແນວໃດ? ເພື່ອຈຸດປະສົງຫຍັງ? ເງິນຟຽດ ຫຼື ເງິນເຈ້ຍສະກຸນຕ່າງໆທີ່ຄົນເຮົາໃຊ້ຢູ່ໃນຍຸກປັດຈຸບັນ ເກີດຂຶ້ນມາໂດຍຜ່ານວິວັດທະນາການຫຼາຍຮ້ອຍປີ, ຫຼາຍພັນປີ. ດັ່ງທີ່ໄດ້ກ່າວໄວ້ໃນ EP ກ່ອນໜ້ານີ້ແລ້ວວ່າ ມະນຸດເຮົາບໍ່ມີເງິນເພື່ອໃຊ້ເປັນສື່ກາງໃນການຊື້ຂາຍໃນສະໄໝກ່ອນ, ແຕ່ຈະໃຊ້ວັດຖຸມີຄ່າ ຫຼື ວັດຖຸທີ່ຫາຍາກ, ເຮັດຂຶ້ນໄດ້ຍາກ ເຊັ່ນ ເປືອກຫອຍ, ໂລຫະ, ລູກປັດ ເຫຼົ່ານີ້ເປັນຕົ້ນ ມາເປັນສື່ກາງໃນການຊື້ຂາຍ. ແຕ່ກ່ອນໃບເງິນ ຫຼື ໃບທະນະບັດນີ້ຍັງບໍ່ມີເທື່ອ, ແຕ່ຈະມີເປັນຕົວເງິນ ຫຼື ໃບຫຸ້ນ ທີ່ອອກ ແລະ ນຳໃຊ້ໂດຍບາງອົງກອນທີ່ເຊື່ອໝັ້ນເຊິ່ງກັນແລະກັນເທົ່ານັ້ນ ແລະ ຍັງບໍ່ມີກົດໝາຍຮອງຮັບເທື່ອ. ຈົນມາຮອດປີ 1821 ປະເທດອັງກິດຈຶ່ງໄດ້ຈັດພິມທະນະບັດ ຫຼື ໃບເງິນອອກມາໃຊ້ຢ່າງເປັນທາງການເປັນຄັ້ງທຳອິດ, ຊຶ່ງໃນໃບເງິນນັ້ນໄດ້ລະບຸມູນຄ່າໄວ້ຢ່າງຊັດເຈນ. ພ້ອມດຽວກັນນັ້ນກໍໄດ້ແຈ້ງໃຫ້ຮູ້ນຳກັນວ່າ ຢູ່ເບື້ອງຫຼັງຂອງໃບເງິນນັ້ນ ແມ່ນມີຄຳເປັນໂຕສຳຮອງມູນຄ່າໃຫ້ແກ່ທະນະບັດນັ້ນ. ຄຳສຳຮອງມູນຄ່າໃຫ້ແກ່ເງິນເຈ້ຍນີ້ຄືແນວໃດ? ກໍຄືທ່ານສາມາດເອົາເງິນເຈ້ຍທີ່ທ່ານມີຢູ່ ໄປແລກກັບຄຳໄດ້ຕາມຈຳນວນມູນຄ່າເງິນທີ່ທ່ານມີ. ນະເວລານັ້ນຈຶ່ງເວົ້າໄດ້ວ່າ ຍຸກຂອງ Gold Standard ໄດ້ກຳເນີດຂຶ້ນຄັ້ງທຳອິດໃນປີ 1821 ທີ່ປະເທດອັງກິດນັ້ນເອງ. ຍ້ອນວ່າປະເທດອັງກິດເປັນປະເທດມະຫາອຳນາດໃຫຍ່ທີ່ສຸດຂອງໂລກໃນຍຸກສະໄໝນັ້ນ, ຈຶ່ງມີການພົວພັນ ແລະ ຄ້າຂາຍກັບຫຼາຍໆປະເທດທົ່ວໂລກ. ລະບົບການພິມເງິນທີ່ມີຄຳເປັນໂຕສຳຮອງມູນຄ່ານັ້ນ ຈຶ່ງໄດ້ນຳໄປໃຊ້ກັບຫຼາຍໆປະເທດ, ໂດຍມັກຈະເອີ້ນກັນວ່າເງິນຕາ, ຍ້ອນວ່າໃນໃບເງິນນັ້ນແມ່ນໄດ້ລະບຸມູນຄ່າຂອງເງິນໄວ້ໃນແຕ່ລະໃບ, ມີກົດໝາຍຂອງແຕ່ລະປະເທດຮອງຮັບ ແລະ ມີການກວດກາລົງບັນຊີໂດຍທະນາຄານກາງຂອງແຕ່ລະປະເທດ, ເລີຍເຮັດໃຫ້ລະບົບເງິນຟຽດມີຄວາມໜ້າເຊື່ອຖື ແລະ ຖືກໃຊ້ແຜ່ຫຼາຍໄປທົ່ວໂລກ. ຕໍ່ຈາກນັ້ນມາ, ວິວັດທະນາການຂອງເງິນຟຽດກໍໄດ້ມີການພັດທະນາ ແລະ ຍົກຂຶ້ນເປັນລະດັບໂລກ ຫຼັງຈາກສົງຄາມໂລກຄັ້ງທີ 2 ສິ້ນສຸດລົງໃນປີ 1944 ໂດຍສະຫະລັດອາເມລິກາໃນຖານະຜູ້ຊະນະສົງຄາມ ແລະ ກ້າວຂຶ້ນເປັນມະຫາອຳນາດໂລກຄົນໃໝ່, ໄດ້ປະກາດຜູກຄາເງິນໂດລາໄວ້ກັບຄຳ ເພື່ອໃຫ້ການຊື້ຂາຍລະຫວ່າງປະເທດໃນທົ່ວໂລກເຮັດໄດ້ງ່າຍ ແລະ ມີມາດຕະຖານດຽວກັນ, ຈຶ່ງໃຫ້ແຕ່ລະປະເທດນຳໃຊ້ເງິນໂດລາເປັນສື່ກາງ ແລະ ເປັນຄັງສຳຮອງຂອງແຕ່ລະປະເທດແທນຄຳ, ເຊິ່ງເອີ້ນລະບົບການເງິນໃນຍຸກທີ 2 ຂອງເງິນຟຽດນີ້ວ່າ ລະບົບການເງິນ Bretton Woods. ນີ້ແມ່ນການກຳເນີດເກີດຂຶ້ນຂອງເງິນຟຽດ ຫຼື ເງິນໃບເຈ້ຍທີ່ພວກເຮົາໃຊ້ຢູ່ໃນທຸກມື້ນີ້. ຖ້າຫາກລະບົບເງິນຟຽດຍັງຮັກສາໄວ້ໃນລັກສະນະເດີມ, ແນ່ນອນວ່າລະບົບການເງິນທົ່ວໂລກກໍຈະບໍ່ວຸ່ນວາຍຄືແນວນີ້. ເຊິ່ງ EP ຕໍ່ໄປ, ພວກເຮົາຈະມາເຈາະເລິກກ່ຽວກັບລະບົບການເງິນ Gold Standard ແລະ ການລົ້ມສະຫຼາຍຂອງລະບົບ Gold Standard ຈົນນຳໄປສູ່ຄວາມວຸ່ນວາຍຂອງລະບົບການເງິນໂລກ ແລະ ແກ່ຍາວມາເຖິງລຸ້ນພວກເຮົາໃນຍຸກປັດຈຸບັນນີ້. ແຕ່ກ່ອນຈະໄປ, ຝາກທ່ານກົດຕິດຕາມ, ກົດໄລ, ກົດແຊ ເພື່ອເປັນກຳລັງໃຈໃຫ້ແກ່ຊ່ອງ Doctor Financial ແດ່ເດີ້. ຫຼືທ່ານສົນໃຈເລື່ອງໃດຕື່ມ, ສາມາດຄອມເມັນໄວ້ກ້ອງວິດີໂອນີ້ໄດ້ເລີຍ, ແລ້ວທາງແອດມິນຈະມາຕອບໃຫ້ທ່ານ.